ຂ້າພະເຈົ້າຊື່ທ້າວ ສຸລະວັນ ສີບັນຄຳ. ມື້ນີ້ຊິມາແກ້ບົດຝຶກຫັດບົດທີ 3 ເນາະ, ຊຶ່ງຊິມີບົດຝຶກຫັດແມ່ນຂໍ້ 10, 11, 12 ແລະ 13 ແລ້ວຊິມາເຂົ້າຂໍ້ທີ 13 ເລີຍເນາະ. ຄຳຖາມມີຢູ່ວ່າ ວັດຖຸອັນໜຶ່ງວາງຕໍ່ໜ້າແວ່ນກົງຮູບ ຊຶ່ງຢູ່ຫ່າງຈາກຈອມຂອງແວ່ນ 30 ຊັງຕີແມັດເນາະ. ເພິ່ນໄດ້ວາງ ເພິ່ນໄດ້ຮູບຈິງ ຊຶ່ງຫ່າງຈອມ 45 ຊັງຕີແມັດເນາະ. ຂໍ້ ກ ເນາະ, ຈົ່ງຄິດໄລ່ໄລຍະສຸມ ແລະ ລັດສະໝີຂອງແວ່ນ. ຂໍ້ ຂ ແມ່ນ ເພິ່ນຢາກໄດ້ຮັບຮູບລວງໃຫຍ່ກວ່າວັດຖຸສີ່ເທື່ອ, ຈະເອົາວັດຖຸລວງຈາກຈຸດຈອມຂອງແວ່ນເທົ່າໃດເນາະ ແລະ ສ້າງແຕ້ມຮູບພ້ອມເນາະ. ແລ້ວມາຮູ້ວ່າເນາະ S ຈະເທົ່າກັບ 30 ຊັງຕີແມັດ ແລ້ວ S ຂີດເຮົາຈະເທົ່າກັບ 45 ຊັງຕີແມັດເນາະ. ແລ້ວຂໍ້ ກ ເຮົາຊອກຈຸດສຸມເນາະ, ຈຸດສຸມ ແລະ ລັດສະໝີເນາະ, ຂໍ້ ກ ເຮົາຊອກ. ຂໍ້ ໄຂ່ ເຮົາແມ່ນ S ຂີດຈະເທົ່າກັບເທົ່າໃດ? ແລ້ວເມື່ອ S ຂີດແມ່ນລົບ 4S ຂີດເນາະ. ຂໍ້ ກ ເນາະ ເຮົາມາແກ້ເນາະ. ຂໍ້ ກ ຈາກສູດເນາະ ໜຶ່ງສ່ວນ F ຈະເທົ່າກັບໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ຂີດເນາະ. ແລ້ວເຮົາມາຖອນ ເຮົາຢາກໄດ້ F ເນາະ ຈະເທົ່າ S ຄູນໃຫ້ S ຂີດ ສ່ວນໃຫ້ S ບວກໃຫ້ S ຂີດເນາະ. ແລ້ວເຮົາມາແທນໃສ່ເລີຍເນາະ ເຮົາຮູ້ແລ້ວເນາະວ່າ S ເທົ່າໃດເນາະ ແມ່ນ 30 ເນາະ ແລ້ວ S ຂີດເຮົາແມ່ນ 45 ເນາະ ແລ້ວເຮົາແມ່ນ 30 ບວກໃຫ້ 45 ເນາະ ແລ້ວຈະໄດ້ວ່າ ເຮົາໄລ່ມາຈະເທົ່າກັບ 18 ຊັງຕີແມັດເນາະ. ຈຸດສຸມເຮົາແມ່ນ 18 ຊັງຕີແມັດເນາະ. ແລ້ວເຮົາມາຕໍ່ ເຮົາມາຊອກລັດສະໝີເນາະ F ຈະເທົ່າກັບ ເຮົາຮູ້ວ່າ F ເທົ່າກັບ R ສ່ວນໃນ 2 ເນາະ. ແລ້ວມາຖອນ R ຈະເທົ່າກັບ 2F ເນາະ ແລ້ວ R ຈະເທົ່າກັບ 2 ຄູນໃຫ້ 18 ເນາະ ແລະ ຈະເທົ່າກັບ 36 ຊັງຕີແມັດເນາະ. ຂໍ້ ໄຂ່ ເຮົາມາຊອກເນາະ ຈາກໜຶ່ງສ່ວນ F ຈະເທົ່າກັບໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ຂີດເນາະ ແລ້ວ F ເຮົາຈະເທົ່າກັບ S ເຮົາມາຖອນກັບ S S ເຮົາຈະເທົ່າກັບ S ຄູນໃຫ້ S ຂີດ ສ່ວນໃຫ້ S ບວກໃຫ້ S ຂີດ ແລ້ວເຮົາຮູ້ແລ້ວ S ຂີດເຮົາຈະເທົ່າກັບລົບ 4S ຂີດເນາະ. F ເຮົາຈະເທົ່າກັບ ເຮົາມາແທນຄ່າ ແຕ່ເຮົາຮູ້ແລ້ວ ລົບ 4S ຂີດກຳລັງສອງເນາະ ແລ້ວມາລົບໃຫ້ 4S ຂີດບວກໃຫ້ S ຂີດເນາະ ຈະເທົ່າກັບລົບ 4S ຂີດສ່ວນໃຫ້ເນາະ ອັນນີ້ມັນລົບ 4S ຂີດບວກນີ້ຈະເທົ່າກັບ 3S ຂີດເນາະ ແລ້ວຈະໄດ້ 4S ຂີດສ່ວນ 3 ເນາະ ແລ້ວ F ຂີດເຮົານີ້ຈະເທົ່າກັບ 4S ຂີດສ່ວນ 3 ແລ້ວຈະໄດ້ເທົ່າ F ຂີດເຮົາຈະເທົ່າກັບ 3F ສ່ວນ 4 ເນາະ. ແລ້ວຮູ້ແລ້ວ F ເຮົາແມ່ນຫຍັງ F ເຮົາເທົ່າກັບ 18 ເນາະ ເຮົາກໍມາແທນຄ່າໃສ່ເນາະ S ຄູນໃຫ້ 18 ສ່ວນ 4 ແລ້ວຈະເທົ່າກັບ 54 ສ່ວນ 4 ເນາະ ແລ້ວຈະໄດ້ 13.5 ຊັງຕີແມັດເນາະ. ເຮົາຮູ້ແລ້ວເນາະ S ຂີດເຮົາຈະເທົ່າກັບ 13.5 ຊັງຕີແມັດເນາະ. ດຽວ ແລ້ວເຮົາມາເບິ່ງຮູບເນາະ ສ້າງແປງຮູບ ເຮົາວາງ ໜຶ່ງຫວ່າງມັນຈະເທົ່າກັບ 10 ຊັງຕີແມັດເນາະ ໜຶ່ງຫວ່າງເນາະ 10 ຊັງຕີແມັດ. ເຮົາຮູ້ແລ້ວວ່າ AB ເນາະ ຫ່າງຈາກແວ່ນມັນຈະເທົ່າກັບ 30 ເນາະ ເຮົາວາງອັນ AB ຕາມໃຈເນາະ. ແລ້ວເຮົາມາຕາມກົດເກນທີໜຶ່ງເນາະ B ເຮົາເນາະ ລັດສະໝີແສງ ສ້າງລັດສະໝີແສງເນາະ ມາຂະໜານກັບແກນຕົ້ນເນາະ ຂະໜານກັບແກນຕົ້ນ ແລ້ວມັນຊິສະທ້ອນຕັດຈຸດສຸມເນາະ ຢູ່ນີ້ເນາະ. ແລ້ວເສັ້ນທີສອງແມ່ນສ້າງລັດສະໝີເນາະ ຜ່ານຈຸດສຸມເນາະ ແລ້ວມັນສະທ້ອນໃສ່ໜ້າແວ່ນ ແລ້ວຈະເກີດເປັນບ່ອນຈຸດຕັດກັນເນາະ ແມ່ນ B ເນາະ ຈຸດຕັດກັນແມ່ນຂອງ AB ຈະກາຍເປັນຮູບຈິງເນາະ. ຂໍ້ທີ 10 ເນາະ ກໍໝົດພຽງເທົ່ານີ້ເນາະ ຂໍຂອບໃຈ.